ມີຄົນຍາມ ມັນມີສີ່ຄົນເນາະ ເປັນວ່າຄືດ່ານຕຳຫຼວດນີ້. ແລ້ວເຂົາເປີດດ່ານຢູ່ ແລ້ວແມ່ນຫ້ວຍບ່ອນນ້ຳໄຫຼ ນ້ຳອັດເຮົາ ແລ້ວແມ່ນທາງລົດ ແຕ່ວ່າມັນບັງນ້ຳລ້າໆເນາະ. ເຮົາຝັນ ຝັນແທ້ນີ້ ຝັນວ່າເຂົາຈະເປີດທາງ 3 ວັນ ຈະອອກກໍອອກ ບໍ່ອອກແລ້ວຈະປິດ. ໜ້າເຫຼືອເຊື່ອ ກ່ອນທີ່ຈະອອກຈາກຖ້ຳໄດ້ນັ້ນ ຝັນເຫັນເຈົ້າໜ້າທີ່ຕັ້ງດ່ານທາງນ້ຳ ຖ້າພາຍໃນ 3 ວັນບໍ່ອອກ ກໍຄືເຂົາຈະປິດຕຸຍຖ້ຳແຫ່ງນີ້ເອົາໄວ້ເລີຍ ແລະ ຊ່ວງເວລາກ່ອນທີ່ຈະມຸດຖ້ຳອອກມາເອງນັ້ນໄດ້ ໄດ້ຍິນສຽງປີ ສຽງຊໍ ສຽງແຄນ ເປັນເວລາ 10 ນາທີ. ນີ້ຄືສິ່ງທີ່ໜ້າເຫຼືອເຊື່ອ ສີ່ຄົນພົບເຈີກ່ອນອອກຈາກຖ້ຳລ່ອງແຈ້ງ. ສະບາຍດີ FC ແຟນຄລັບ ມາພົບມາພໍ້ກັບຊ່ວງໄລຍະເລົ່າໝົດເປືອກຂອງສີ່ຄົນທີ່ຍ່າງອອກຈາກຖ້ຳເອງ. ຫຼາຍຄົນກະເຊື່ອແຕ່ວ່າເປັນເພາະການດູດນອກ ເປັນເພາະການດູດນ້ຳ ເປັນເພາະການພະຍາຍາມຂອງຄົນທີ່ຢູ່ທາງດ້ານນອກຖ້ຳຕ່າງໆນານາ. ແມ່ນ ມັນມີສ່ວນຮ່ວມນຳກັນໝົດ, ແຕ່ສິ່ງลี้ລັບພວກເຮົາກໍຍັງບໍ່ປັດ ບໍ່ປະ ບໍ່ຖິ້ມ. ຄົນຢູ່ທາງດ້ານໃນເຂົາກໍຄິດວ່າເປັນເພາະ ສ່ວນໜຶ່ງເນາະ ເປັນເພາະສິ່ງลี้ລັບຍອມປ່ອຍເພິ່ນອອກມາ. ຄົນທີ່ຢູ່ທາງດ້ານນອກກໍເຊື່ອວ່າເປັນເພາະພວກເຮົາພະຍາຍາມທີ່ຈະດູດນ້ຳອອກ ທີ່ຈະເຄລຍທາງຕ່າງໆນານາ ເອົາມາມັດລວມກັນແລ້ວ ມັນຈຶ່ງກາຍເປັນເລື່ອງປາຕິຫານທີ່ເກີດຂຶ້ນໃຫ້ກັບສີ່ຄົນນັ້ນລອດອອກມາໄດ້ແບບຢ່າງຫວຸດຫວິດ. ອອກມາໄດ້ແລ້ວ, ຂັ້ນຕອນນີ້ເປັນຕອນສຸດທ້າຍ, ມາເຖິງຕອນທີສີ່ໃນການເລົ່າໝົດເປືອກ. ຫຼາຍສິ່ງຫຼາຍຢ່າງທີ່ພວກເຮົາຟັງແລ້ວຂົນໜາວແຕກ ຂົນໜາວລຸກ, ໂດຍສະເພາະຝັນວ່າຕຳຫຼວດຊິປິດພາຍໃນ 3 ວັນ, ຖ້າບໍ່ອອກກໍຄືຄ້າງຢູ່ໃນນີ້ຕະຫຼອດຊີວິດ ວ່າຊັ້ນເດ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ຈົນໄດ້ທັບບາງກິນຫັ້ນແຫຼະ ທັບບາງກໍໄດ້ທັບແທ້ ແຕ່ມັນກິນບໍ່ໄດ້ ຄືເວົ້າຫັ້ນນະ ກິນປຸ້ນເລັກລະນ້ອຍ ຊິກິນເມັດກໍກິນບໍ່ໄດ້ດອກ ຍອມຮັບຢູ່ນີ້ເດ້. ມື້ໃກ້ຊິອອກ ຄັນປະມານສາມມື້ເນາະ ຊິກະຊິໄດ້ອອກ ຄັນເຮົາລະຝັນ ເຮົາລະຝັນວ່າ ມີຄົນຍາມ ມັນມີສີ່ຄົນເນາະ ເປັນວ່າຄືດ່ານຕຳຫຼວດນີ້ ແລ້ວເຂົາເປີດດ່ານຢູ່ ແລ້ວແມ່ນຫ້ວຍບ່ອນນ້ຳໄຫຼ ນ້ຳອັດເຮົາ ແລ້ວແມ່ນທາງລົດ ແຕ່ວ່າມັນບັງນ້ຳລ້າໆເນາະ. ເຮົາຝັນ ຝັນແທ້ນີ້ ຝັນວ່າເຂົາຈະເປີດທາງ 3 ວັນ ຈະອອກກໍອອກ ບໍ່ອອກແລ້ວຈະປິດ. ແຕ່ເຮົາອອກປະມານ 2-3 ວັນ ເຂົາກໍປິດແທ້ ປາກຖ້ຳຢູ່ໃນ ຕໍ່ໜ້າເຮົາຕິດຖ້ຳ ກໍມີແຕ່ເທົ່ານັ້ນນະ. ແນວອື່ນກໍບໍ່ມີ. ຝັນກໍຝັນຫຼາຍແລ້ວ ເລົ່າ ແລ້ວກໍພາຍຫຼັງອັນຈົບອັນທີມງານກູ້ໄພແລ້ວ ແຕ່ລະຄົນຈຶ່ງເລົ່າ ກ້າເລົ່າຄວາມຝັນຂອງຕົວເອງຫັ້ນນະ ເພາະວ່າຊິເລົ່າຕອນນັ້ນມັນຊິຢ້ານຫັ້ນນະ ຫຼືວ່າຢ້ານຄົນອື່ນ ຫຼືວ່າຕື່ນຕົກໃຈ ແລ້ວກໍອີກໍຝັນແດ່ ເພາະວ່າສາເຫດທີ່ເອົາແຫອອກມາ ຍ້ອນວ່າອີຝັນແດ່ ອີຝັນແບບວ່າເຂົາເຈົ້າອະນຸຍາດໃຫ້ເອົາອອກມາແລ້ວ ແມ່ນບໍ່ອີ? ເຮົາຍັງ ແມ່ນໆ ເອົາອອກມາກໍຄິດວ່າຊິບໍ່ເປັນແນວນີ້ ເອົາອອກມາກໍ ຄັນໄລ່ເງິນໂຕນັ້ນມາກໍຊິແກ້ບາດແກ້ບຸນນະ ລ້ຽງພີ່ນ້ອງໄທບ້ານນັ້ນແຫຼະ ຈຶ່ງໄດ້ເອົາອອກມາ. ແລ້ວກໍບໍ່ພໍແຫຼະ ອັນເງິນອັນໂຕນັ້ນນະ ອັນ ແມ່ນ ແກ້ບາດແກ້ບຸນນະ ແລ້ວກໍອັນໄດ້ຈົກເງິນຕົວເອງອອກອີກ ຫຼາຍເຕີບ ຫຼາຍເຕີບ. ເພາະວ່າອີມາເລົ່າຄວາມຝັນໃສ່ເຮົາ ອັນທີມງານເຮົາກໍວ່າ ເຮົາກໍວ່າຝັນແທ້ຫວາ ຝັນແທ້ຈຶ່ງເອົາອອກໄປໄດ້ ເຮົາວ່ານີ້ ເພິ່ນກໍວ່າຝັນແທ້ ຝັນແທ້ເນາະ. ແລ້ວກໍເພິ່ນຕາມຄວາມຝັນວ່າແນວໃດກໍອີ? ມັນອັນ ຝັນວ່າອັນແຫນີ້ເອົາອະນຸຍາດເອົາອອກໄດ້ບໍ່ ລາວວ່າເອົາອອກໄດ້ ເອົາອອກໄດ້ແຕ່ເທື່ອດຽວນີ້ແຫຼະ ເທື່ອໜ້າບໍ່ໃຫ້ແລ້ວ ແນວນີ້ ແລ້ວເຮົາຈຶ່ງຄ່ອຍເອົາອອກມາ. ເອົາອອກແຕ່ໜ້ອຍດຽວໜຶ່ງນະ ເພາະວ່າເຮົາຖອກຖິ້ມແລ້ວ ອັນແຫໂຕນັ້ນຫັ້ນນະ ແລ້ວລວມທັງຂອງມືດແດ່ ມືດຈຶ່ງ ອັນ ມັນຈຶ່ງ ອັນ ເປັນຮ່ວມສ່ວນນຳດຽວນັ້ນແຫຼະ ບັດນີ້ນະ ວ່າເປັນທັງຫ້າຄົນ ແບບວ່າ ແລ້ວກ່ອນຊິເອົານະ ເຮົາ ອັນ ທັງຫ້າຄົນນີ້ໄປນົບກັບ ອັນ ແບບວ່ານົບໄປໄຫວ້ອັນສິ່ງສັກສິດຢູ່ນັ້ນນະ ຂໍອະນຸຍາດເຂົາເຈົ້ານະ ໄປນົບໄປໄຫວ້ ແບບວ່າຂໍອອກ ເອົາແຫນີ້ອອກໄປເດີ ຖ້າວ່າຂາຍໄດ້ຫາກໄດ້ເງິນ ຈະເອົາໄປຊື້ງົວ ຊື້ຄວາຍ ຊື້ໝູ ເອົາມາແກ້ບາດແກ້ບຸນ ໂດຍທີ່ບໍ່ມີໃຜເອົາເງິນນັ້ນຈັກກີບນີ້ນະ. ແລ້ວກະເຮົາກໍຫອບເອົາອັນໃດອັນສອງຖົງອັນດັ່ງທີ່ເຫັນ ແຕ່ວ່າອັນນັ້ນເປັນຖົງຫົວໄຕ ແລ້ວກະສຽມຄອນຕີແດ່ເນາະ. ໂຕນັ້ນກໍຈຳເປັນຕ້ອງໄດ້ເອົາອອກ ເພາະວ່າຫົວໄຕເຮົາມັນໝົດ ແລ້ວກໍໄດ້ປ່ຽນໄປເດ້. ທຳອິດນີ້ເຮົາກໍຢາກເອົາແຕ່ຊີວິດລອດອອກໄປແລ້ວນະ ແຕ່ວ່າໂຕນັ້ນກໍຈຳເປັນໄດ້ອອກໄປແດ່. ຈຶ່ງມີອັນດຣາມາອັນທີ່ວ່າອັນເຮົາກັບມືດອັນເປັນອັນນັ້ນ ແຕ່ເຮົາບໍ່ຕອບໂຕ້ ເພາະວ່າອາຈານເພິ່ນກໍບໍ່ໃຫ້ຕອບໂຕ້ຫຍັງ ເພາະວ່າກະແສດຣາມາມັນຈຶ່ງອັນຈີຍາວໄປເນາະ. ອັນນີ້ມາເວົ້າອັນຄວາມຈິງເລີຍອັນນີ້ນະ. ແລ້ວເຮົາຈຶ່ງມາເອົາອັນແຫເນາະ ເອົາແຫແລ້ວກໍມານັ່ງຖ້າກູ້ໄພຫັ້ນມາ. ຫຼາຍຈຸດໜຶ່ງ ຈັ່ງເຂົາດູດນ້ຳດູດໃນ ໄດ້ປະຢູ່ໃນ ມັນເອົາອອກບໍ່ໄດ້. ຈົກເງິນບັນຊີເອງມັນນະ ເຫັນນະ. ເມັ້ນໄດ້ເດີ ແຕ່ມີເວລາຕອບຢູ່ ແລ້ວກໍຊິເລົ່າໄປພ້ອມເລີຍ. ຕອນເຂົ້າໄປຫັ້ນ ບໍ່ເຫັນສອງຄົນຫັ້ນບໍ່? ບໍ່ໄດ້ເຫັນນະ ເຂົ້າຄົນລະເວລາເດ ເຂົ້າຄົນລະເວລາ ເພາະວ່າເຮົາເຂົ້າກ່ອນນີ້ແຫຼະ. ຢາກຮູ້ຫຍັງກໍຖາມ ຖາມໄດ້ເລີຍບັດນີ້ນະ ແບບວ່າເຮົາເລົ່າກໍຄ່ອນຂ້າງຈະຈົບແລ້ວເດ້ ແລ້ວກໍອັນຕໍ່ມາກໍຄືໃນຄລິບຫັ້ນແຫຼະ ຕໍ່ມານະ. ຢ່າງອັນເລື່ອງອັນສິ່ງลี้ລັບຫັ້ນນະ ຊິເວົ້າອີກເນາະ. ມື້ນັ້ນຫັ້ນ ມື້ອັນທີ່ຊິອອກມາຫັ້ນນະ ຕອນນັ້ນຫັ້ນປະມານທ່ຽງຄືນບໍ່ ຫຼືວ່າຕອນໃດຫັ້ນແຫຼະ ຍິນຄ້າຍຄືສຽງຄົນກວນນ້ຳນີ້ນະ ຢູ່ໃນຖ້ຳຫັ້ນນະ ແຕ່ວ່າບໍ່ມີຄົນ ບໍ່ມີ ເຮົາກໍແລ່ນເນາະ ເຮົາກໍແລ່ນລົງໄປເບິ່ງນະ ບໍ່ມີເລີຍ ບໍ່ມີຄົນນັ້ນທີ່ວ່າອັນກວນນ້ຳຫັ້ນນະ. ເພາະວ່າຢູ່ຄຸຫັ້ນກໍປະຢູ່ເທິງຫັ້ນ ກໍຕົກລົງເລີຍ ຄຸຫັ້ນ. ກໍອັນນີ້ກໍໃຊ້ວິຈາລະນະຍານໃນການຮັບຊົມເນາະ ຮັບຟັງເນາະ ວ່າມັນເປັນຍ້ອນຫຍັງຫັ້ນນະ. ກັບມື້ຊິອອກໄປຫັ້ນ ແລ່ນວ່າ ລາວເວົ້າວ່າຍິນສຽງຜີສຽງຊໍເຂົາອັນລຳເຂົານັ້ນໃຫ້ຟັງ ຕອນຢູ່ອັນຖ້ຳຫັ້ນ ມີແຕ່ແລ່ນຍິນຜູ້ດຽວ. ແຕ່ກໍເຮົາກໍບໍ່ຮູ້ໄດ້ວ່າຊິໄດ້ອອກອັນເວລານັ້ນຫັ້ນນະ ເພາະວ່າສຽງແຕ່ລະຄົນມັນເລີ່ມສະຕິແຕກ ມັນເລີ່ມຫຼອນແລ້ວນະ ແຕ່ເຮົາຍິນອີ່ຫຼີນີ້ແຫຼະ ພວກເຮົານະ. ຍັງປະມານ 10 ນາທີນີ້ແຫຼະ. ຍັງປະມານ 10 ນາທີນີ້ແຫຼະ ເຮົາກຳລັງຊິອອກໄປ ແຕ່ວ່າເຮົາບໍ່ຮູ້ໄດ້ວ່າຈະໄດ້ອອກເວລານັ້ນຫັ້ນນະ ແຕ່ມັນຍິນສຽງແປກປະຫຼາດຫັ້ນນະ ກໍມີຫັ້ນແຫຼະ ພໍອອກມາແລ້ວກໍມີຫຼາຍອັນຫຼາຍແນວແຫຼະທີ່ຝັນເຫັນຫັ້ນນະ. ນີ້ນະທຸກຄົນ ອັນນີ້ຄືຄວາມເຊື່ອສ່ວນບຸກຄົນເດີ ຄວາມເຊື່ອສ່ວນບຸກຄົນ. ຢູ່ໃນຄລິບນີ້ເຂົາເຈົ້າກໍຈະເວົ້າເລື່ອງຖົງທີ່ເຂົາຈັບອອກມາ ຖົງທີ່ເຂົາຈັບອອກມານັ້ນນະ ສ່ວນໜຶ່ງກໍເປັນກ້ອນຫີນແຮ່ທີ່ຄາດວ່າມີເງິນມີທອງນັ້ນແຫຼະ ສ່ວນໜຶ່ງກໍຄືໄຟສົງໄຟສາຍ ແລະກໍຄ້ອນຕີເນາະ. ສາເຫດທີ່ເຂົາເອົາອອກມານັ້ນນະ ກໍຄືວ່າໃນຄວາມຝັນຫັ້ນ ເພິ່ນອະນຸຍາດໃຫ້ເອົາອອກມາ ເພື່ອຈະເອົາໄປຂາຍ ໄດ້ເງິນມາແລ້ວຈະບໍ່ມີຜູ້ໃດຊິເອົາໃສ່ຖົງຕົນເອງ ຊິໂຮມເງິນທີ່ໄດ້ມາ ມາຊື້ງົວຊື້ຄວາຍ ມາບະມາບົນ ມາແກ້ບະແກ້ບົນ ມາເອົາໃຫ້ຜີປ່າພະເຈົ້າຢູ່ໃນຫັ້ນໄດ້ກິນ ວ່າຈັ່ງຊັ້ນຊະ ຕາມທີ່ເຂົາວ່າເນາະ. ແລ້ວໄດ້ຍິນສຽງປີສຽງຊໍ ຄົນສີ່ຄົນ ໄດ້ຍິນພຽງແຕ່ຄົນດຽວເປັນ 10 ນາທີ ກ່ອນທີ່ຈະນ້ຳລົດແລະອອກມາຫັ້ນນະທ່ານຜູ້ຊົມ. ແລ້ວກະກ່ອນທີ່ຈະນ້ຳລົດອອກມານັ້ນ ນ້ຳຫັ້ນນະ ມັນມີຄວາມປັ່ນປ່ວນ ເໝືອນມີບາງສິ່ງບາງຢ່າງຢູ່ໃນນ້ຳຫັ້ນ ກວນນ້ຳໃຫ້ນ້ຳແຕກກະຈາຍ ຄ້າຍໆກັບກູ້ໄພຈະເຂົ້າມາ ແຕ່ບໍ່ແມ່ນກູ້ໄພ. ຄຸທີ່ໃຊ້ວິດນ້ຳຫັ້ນນະ ຕົກລະເນລະນາດ ມັນເໝືອນກັບເກີດບາງສິ່ງບາງຢ່າງຢູ່ໃນໃຕ້ນ້ຳທ່ານຜູ້ຊົມ ແລະຜ່ານມາບໍ່ກີ່ເທົ່າໃດນາທີ ນ້ຳກໍລົດລົງ ແລ້ວເຂົາກໍສາມາດອອກມາໄດ້ນັ້ນເອງ ອີງຕາມຄລິບເນາະ. ກໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນເນາະ. ຄລິບຕໍ່ໄປນີ້ຈະເປັນອະນຸໂມທະນາບຸນນຳກັນ ເຊິ່ງເຂົາເຈົ້າເດີນທາງໄປເຖິງວັດຢູ່ທີ່ເມືອງໄຊສົມບູນແລ້ວ ພ້ອມທີ່ຈະໂກນຫົວບວດໃນເຊົ້າມື້ນີ້. ສາທຸບຸນນຳເດີ ຜູ້ໃດຕິດຕາມກໍໄດ້. ສະບາຍດີ.